ມັນຍັງ ມາພີ້ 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 ໄປຈັ່ງເດ້ ມາປະດຸງພະລັງເດີປະດຸງ. ວິ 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 ໄປ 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 ຄ່ອຍວາງ ຄ່ອຍວາງ. ໂອ້ຍ ພີ່ນ້ອງ ເອົ້າ ສະບາຍດີ ບຸນໃຫຍ່ມາຝາກອີກແລ້ວ. ສະບາຍດີເດີພີ່ນ້ອງເດີ. ສະບາຍດີ ເດິກແລ້ວພີ່ນ້ອງ ທ່ຽງຄືນຊິຮອດຕີ 1 ເດ້ ຍັງບໍ່ໄດ້ນອນພີ່ນ້ອງ ຖ້າບ່າວຕຽງເພິ່ນມາເອົາອັນຜົນໄມ້ຈັດໃສ່ບາດມື້ອື່ນ ເນາະ. ຊື້ໝາກໄມ້ມາພີ່ນ້ອງເອີຍ ກະເພາະວ່າມີການປ່ຽນແປງ ເມື່ອແວະຖ່າຍນັ້ນຖ່າຍນີ້ ເມື່ອຖ່າຍຄລິບໄປຮອດທາດໂພນ ບັດຈົນຄ່ຳ 6 ໂມງ. ຄຸຍໄປຄຸຍມາບັດວ່າມ່ວນ ບັດທີມງານກະວ່າບໍ່ຢາກເມືອບາດນີ້ ໃຈລາວກາງ. ບັດກັບຄ່ຳແດ່ ເອົາໄປມາພັດປ່ຽນໃຈວ່າບໍ່ເມືອ ຄຳບໍ່ເມືອ ກີ້ເພິ່ນວ່າມື້ອື່ນຊິເມືອ. ຈະວ່າຕິດໃຈສາວສະຫວັນແລ້ວບໍ່ ວ່າອັນວ່າໂກກັບວ່າເຈັບນີ້. ແຕ່ເພິ່ນວ່າປ່ຽນໃຈວ່າມື້ອື່ນຊິເມືອ ກະເລີຍວ່າຖ້າມື້ອື່ນເມືອນະກະຢູ່ເລີຍຊະ. ວ່າເຂົ້າພັນສາເດ້ ເຂົ້າພັນສາກະ ໃສ່ບາດເນາະ. ແມ່ນ ໃສ່ບາດກະຕອນແລງກະແຫ່ວຽນທຽນວ່າ ກະເບິ່ງນຳກັນວ່າແຖວບ້ານບໍ່ມີເດ້. ກັບມື້ຮືນະ ຕອນເຊົ້າຊິໄປຖວາຍກຸຕິ ກຸຕິທີ່ເຮົາເອົາເງິນໄປຖວາຍ 20 ລ້ານທີ່ແລ້ວເດ້. ນັ້ນແຫຼະ ຖວາຍພະອາຈານ ແລ້ວກະໄປຖວາຍ ແລ້ວກະ ເພິ່ນເຮັດແລ້ວໄປຖວາຍເລີຍ. ແມ່ນ ແລ້ວຕອນເຊົ້າ ມື້ຮືທີ 30 ແຫຼະ ໄປຖວາຍແລ້ວກະຈັ່ງຈະໄປສົ່ງເພິ່ນເມືອ ເອົາບຸນນຳກັນວ່າ. ແລ້ວເບິດມາລອບນີ້ກະລາວຕັ້ງໃຈມາເຮັດບຸນ ກະເຮັດບຸນຍາວເລີຍ ໃສ່ບາດ ກະເລີຍມື້ອື່ນວ່າ ຖ້າພໍເປັນໄປໄດ້ກະໃຫ້ເພິ່ນລຸກມາໃສ່ບາດນະ. ໃສ່ບາດບ້ານເຮົາເນາະ. ແມ່ນ ໃຫ້ເພິ່ນລຸກໃສ່ບາດ ແລ້ວກະມາໃສ່ບາດບ້ານເຮົານີ້ ໄປແຮງກ້ອງເນາະ ທັງກ້ອງທັງຄົນເບິ່ງແຫຼະ ເພາະວ່າຄົນບ້ານເຮົາມັກເບິ່ງເດ້ພີ່ນ້ອງ ເຫັນຄົນແປກ ແປກຕາຫັ້ນນະ ແປກຫູແປກຕາ ເພິ່ນກະຊິມັກເບິ່ງແດ່ພີ່ນ້ອງເອີຍເນາະ. ແລ້ວກະມາ ໃຫ້ເພິ່ນມາໃສ່ບາດ ຢາກໃຫ້ໄດ້ບຸນນຳກັນນັ້ນແຫຼະ ມາເອົາບຸນ ຢາກໃຫ້ໄດ້ບຸນ. ໂດຍ ພີ່ນ້ອງ ເພາະວ່າບ່າວນຸ່ງລາວກະ ເບິ່ງຄລິບບ່າວໂກ ຄືວ່າອັນບ່າວຈັນແມ່ລາວບໍ່ ແມ່ລາວໂທມາບໍ່? ເພິ່ນກະເຄຍກັນແລ້ວ. ເຄຍກັນແລ້ວ ດຶງໆດັງໆຢູ່ຫັ້ນແຫຼະ ນີ້ຈັ່ງຄຸຍກັນດຶງໆດັງໆຢູ່. ເພາະວ່າຟັງຄຳຕອບແມ່ວ່າ ເບິ່ງຄລິບບ່າວໂກລາວ ຕອນນີ້ ອັນນີ້ຂ້ອຍຈັດແລ້ວວ່າ ອັນລົງຂອງເຈົ້າກັບຂອງຂ້ອຍ ວ່າບໍ່ຮູ້ວ່າເພິ່ນຊິລົງມາແລ້ວກະຊິຈັດເພື່ອອີກພີ່ນ້ອງເອີຍເນາະ. ອັນນັ້ນກະໄດ້ ສີ່ຊຸດກະໄດ້. ສີ່ຊຸດບໍ່? ສີ່ຊຸດ ແຕ່ວ່າ ນ້ອງເມກເດ້ ຫ້າ ນ້ອງເມກຫັ້ນນະ ຫ້າ ຄືບໍ່ເຈັບເນາະ ເພິ່ນວ່າບໍ່ໃສ່ບໍ່? ບໍ່ເຈັບບໍ່ໃສ່ບໍ່? ອາຍຜູ້ສາວບໍ່? ຈັກເດ້ ຫຼືວ່າເປັນອັນນັ້ນບໍ່ ເປັນຄຣິດບໍ່? ຮະ? ຫຼືວ່າລາວເປັນນັ້ນບໍ່ ສາສະໜາຄຣິດບໍ່? ບໍ່ ກະບໍ່ຄຣິດນະ ແຕ່ວ່າຖືສາສະໜາຜີນະ. ແຕ່ວ່າກະບວດ ເຄີຍບວດມາກ່ອນ ບໍ່ເຈັບກະ ເອົາສີ່ບໍ່? ຫຶ? ເອົາສີ່ບໍ່? ເພິ່ນມາໃຫ້ຈັດສີ່. ຈັດສີ່ຂອງເຈົ້າ ຫ້າທັງຂອງເຈົ້າ ຫົກທັງຂອງຂ້ອຍ ແຕ່ວ່າຫົກແລ້ວ ອັນນັ້ນແຫຼະ ໜ້າຈະໄດ້ສອງຕະກ້າ ແລ້ວ ຖ້າມື້ອື່ນມັນປ່ຽນໃຈກະຈັ່ງວ່າເນາະ. ໄປ ຈະລອງຈັບເບິ່ງດູ ເບິດເລີຍ ເຄື່ອງ ຂົນເຄື່ອງເລີຍ. ຍັງບໍ່ ໄປ ຈະລອງເຄື່ອງກ່ອນ ແຕ່ບໍ່ຕຽງຈັດໃຫ້ເຕັມທີ່ມື້ນີ້ ເອົາບຸນນຳກັນ ປ້າລຸງເອີຍເນາະ. ໝາກໄມ້ບໍ່ລ້າງກະກິນແຫຼະ. ໝາກໄມ້ບໍ່ລ້າງ ເອົາ ຄືມີເຂົ້າ ຕື່ນແລ້ວຊື້ເຂົ້າ ເອົາເຂົ້າໃຫ້ເພິ່ນ ບໍ່ມີແນວຝາກເດ້. ວ່າບ່າວໂກກະບໍ່ໄດ້ເຮັດນາ ບ່າວເຈັບກະບໍ່ໄດ້ເຮັດ ກະມັນກະບໍ່ເຮັດ ບ່າວໂກ ບ່າວເຈັບມັນກະມາເຮັດສວນເຮັດຫຍັງຊ່ອຍຕະຫຼອດນະ ແກ່ອັນນີ້ມາ ໄປໃຫ້ຝາກເພິ່ນຄືຊອກ ຈະເມືອໄດ້ບໍ່? ກະເລີຍວ່າຊິບໍ່ໄດ້ເມືອ ກະແກ່ມາກໍ ເຮັດຢູ່. ຢຸດມື້ໜຶ່ງ. ບອກເລີຍ ຢຸດ ຜູ້ໃສ່ບາດ. ແຈ້ງເຂົາໃນກຸ່ມຢູ່. ຜູ້ໃສ່ບາດ. ປ້າ ຕີນລົດປ້າລຸງ. ພາໄປທຳບຸນແດ່ ບຸນເລີຍ. ໄດ້ບໍ່ ໄດ້. ຫໍ່ສົ້ມແມ່ຄ້າລະ 35 ຈະເອົາໃຫ້ເອົານີ້. ໄອຊ້ຳ ເອົານ້ອງບິວໄອຊ້ຳ. ເຊົາເຕີບແລ້ວ. ເຊົາແລ້ວບໍ່? ມັນຖືກເຢັນເດ້. ໃສ່ຖົງບາດເດີ ສະບາຍດີເດີພີ່ນ້ອງເດີ. ໄຟກໍກະພິບກະພິບຢູ່. ປ່ຽນໃໝ່ຊະ ປິດຍາມຝົນກ່ອນ. ເຂົ້າມືບໍ່ນີ້? ຫຶ? ມືບໍ່ໄດ້ຕິ? ມືໃສ? ມືອັນຫຼັງຄາບໍ່? ບໍ່ແຫຼະ ມີແຕ່ຫັນອອກຊື່ໆ. ອໍ ວ່າສາຍມັນຢູ່ເທິງບໍ່? ບໍ່ແຫຼະ ສາຍກໍມັນຈະຕໍ່ນັ້ນແຫຼະ ມີແຕ່ຫັນອອກແລ້ວກໍສົບແກັບເຂົ້າ ແລ້ວກໍຫັນໃສ່ ຍາກດອກ ບໍ່ມີເງິນຊື້ນະ. ໂອ້ຍ ມັນປິດຍາມຝົນກໍໄດ້ຢູ່ດອກ ຖ້າຄິດວ່າຮື້ຫຼັງຄາອັນລອດເຂົ້າອັນນັ້ນນະ. ເພາະສາຍໄຟມັນກໍເອົາອັນເກົ່າຫັ້ນເດ້ ແຄ່ວ່າສົບສະວິດມັນອອກ ແລ້ວກໍເອົາຫຼອດໄຟໃໝ່ ມັນກໍມີສະວິດນີ້ ມາ ກໍຄືກັນກັບອັນຫຼອດໄຟ ອັນເປັນຫຼອດເຮົານີ້ແຫຼະ ມັນຂາດແລ້ວກໍຫັນອອກຊື່ນະ ແລ້ວກໍເອົາຕົວໃໝ່ມາໃສ່. ມີກາແຟ ມີມາມ່າ ພີ່ນ້ອງ ມີຂະໜົມເນາະ. ໂອ້ຍ ວ່າໝາກໄມ້ຕອກ. ຈັ່ງວ່າ ຍ່າງໜ້ອຍແທ້. ຊິຮອດຕີ 1 ແລ້ວພີ່ນ້ອງເອີຍ ຍັງບໍ່ໄດ້ນອນເນາະ ໂອ້ຍ ໄປຕື່ນແຕ່ເຊົ້າອີກ. ຈັດເປັນອັນຊຸດໜຶ່ງກ່ອນເນາະ. ໃສ່ທຸກຖົງເລີຍບໍ່? ຮະ? ໃສ່ທຸກຖົງເລີຍບໍ່? ເອີ ຖົງເລີຍ ໝາກອັນລະອັນລະອັນໄປ ຕູ້ລົງ ປານີ້ແຫຼະ ແຕ່ງມາເລີຍ. ໃສ່ກໍໄດ້ ໂອເຄ. ໃສ່ປາ ເຊີຣີ. ອະງຸ່ນຕົວນີ້ ຕົວງາມກ່ອນ. ໄດ້ລະຊຸດໜຶ່ງ ປ້າລຸງເອີຍ. ກົ້ມບໍ່ລົງ ຍົກເຂ່ງເລີຍ. ກະຕ່າເຮົາກະຫັກເລີຍພີ່ນ້ອງເອີຍ. ໃສ່ຫຼາຍຢ່າງ. ໄປໃສ່ເລີຍພີ່ນ້ອງເອີຍ ບໍ່ຕ້ອງກຽມຕອນເຊົ້າເນາະ ເພາະວ່າແມ່ລູກອ່ອນ ແຕ່ງໂຕໃຫ້ລູກແດ່ ອາບນ້ຳໃຫ້ລູກແດ່. ມັກແຮງ. ເພິ່ນກໍບໍ່ຢາກງາມເນາະ. ມັນຊ້ຳໆ. ເອົ້າ ຄືເປັນແນວນີ້. ຜົວນ້ອຍຜົວໃຫຍ່ໃສ່ກັນ. ມີບໍ່ມີດນະ? ຮະ? ມີດເຫັນບໍ່? ມີດ ມີບໍ່? ເອົາໃຫ້. ອຸ້ຍ. ໃສ່ບາດນຳກັນພີ່ນ້ອງເນາະ ທີມງານລາວໃຕ້ເດີ ມື້ອື່ນເດີ ປ້າລຸງເດີ ດຽວນີ້ຢູຣິກໍນອນແລ້ວ ປ້າລຸງ. ນີ້ຕັດເອົາ. ຂອງເຂົາເດືອນ 9 ເລີຍເນາະ ຫຼາຍ. ໄຟ ໄຟເທັກ ເຮືອນບໍລີຄືທົນເປັນຫຍັງ? ເອົ້າ ລາວບໍ່ໄດ້ຮົ່ວເນາະ ເຮືອນເຈົ້າຮົ່ວ. ບໍ່ ດຽວນີ້ກໍບໍ່ໄດ້ຮົ່ວ ຕົວມັນຂາດໃໝ່. ເອົ້າ ມັນຂາດແຕ່ກ່ອນທີ່ມັນຊິນີ້ເດ້. ເພາະມັນເຊື່ອມນຳ ໃສ່ວ່າກ້ຽງ. ຫຶ? ກ້ຽງ ກໍມາເງາະໃຫ້ບໍ່? ໃສ່ ໃສ່ຢ່າງລະສອງສາມກໍໄດ້ເນາະ. ກະໃສ່ຖົງໜຶ່ງກໍໄດ້ ຈຸ ແຕ່ບໍ່ແຊບເນາະ. ເນາະ ແມ່ ແພງຢູ່ເຊະ. ແພງບໍ່? ບໍ່ແພງ ໂລລະ 100 ປາຍ 20 ກວ່າບາດ. ແດງຈິງຈຸ. ມັນແບບຫຍັງກໍ ຊີ້ນມັນບໍ່ຄືໜ້ອຍນະ ຄືນ້ຳເຜິ້ງບໍ່? ຕົກໃຈແລ້ວ. ເພິ່ນກະມີແຕ່ໝາກໃຫຍ່ເນາະ. ມີຂັນແລ້ວ ບໍ່ນົງ ມີຂັນມີຫຍັງເນາະ. ບ້ານເຮົາແບບບໍ່ໄດ້ໃສ່ຂັນເນາະ ໃສ່ຂັນແດ່ບໍ່ໃສ່ຂັນແດ່. ຂັນກໍມີຢູ່ເຮືອນໃນ ຂັນໄມ້ເດ້ ແຕ່ວ່າມັນ ເຮົາເຄື່ອງເຮົາມັນຫຼາຍ. ເອົາພື້ນນີ້ແຫຼະ ລາວບໍ່ຈັກ. ຢ່າລາວຄິດວ່າເອົາຂະໜົມສີ່ຫ້າອັນຍັດໃສ່ທີ່ໃສ່. ບໍ່ໃສ່ກັນແລ້ວຂັນ. ແຕ່ແບບນັ້ນກໍມີ ແຕ່ວ່າເພາະວ່າເຄື່ອງມັນຫຼາຍ. ໃສ່ແບບນັ້ນກໍໄດ້ ໃສ່ຂັນ ແລ້ວກໍໃສ່ຂະໜົມຂ້າງໆມັນນະ. ເອົາເງິນໃສ່ບໍ່? ບໍ່ໃສ່ບໍ່? ໂອ້ ຕົວນີ້ບໍ່ມີຫູເນາະ. ຈົມ ເອົາເບິດເທົ່ານີ້ບໍ່? ແມ່ນ ແລ້ວມາທາໃສ່. ຕົວຂອງເຂົາແຫຼະ. ຫູຂ້ອຍດຶງທີ່ມັນອ່ອນ ຂ້ອຍເລີຍດຶງອອກຕົວນີ້. ມັນຫັກບວກ ເຈົ້າກໍເອົາຕົວນີ້. ໂອ້ ເປັນຫຍັງເຂົາອຸ້ມຂຶ້ນນັ້ນຄືເຈົ້າ. ລຸດລົງໄປໄດ້. ນີ້ຫອຍ ມັນໃສ່ບໍ່ໄດ້ ເປັນຫຍັງ? ມັນຫັກ. ມັນຂອງຫວຽດ ມັນຂອງໄທ. ຄົບແລ້ວບໍ່ນ້ອງ? ໃຊ່ ກິນກໍໄດ້ ເນາະ ຫ້ອຍ ເດິກນະ ມັນຊື້ບໍ່ໄດ້. ປາກບໍ່ເວົ້າເລີຍ ງົບ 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 ເມື່ອຍ ປວດຫົວ. ຫຶ? ໜຶ່ງ ສອງ ສາມ ສີ່ ຫ້າ. ຄົບແລ້ວຫະ? ຄົບແລ້ວ. ເອົ້າ ຂອງເຈົ້າໜຶ່ງຫະ ເພາະວ່ານ້ອງບໍ່ໂກ ຂອງນີ້ ໃຜຊິເອົານັ້ນເດີ ເຈົ້າເດີ ເດ້ ມັນເບິດແລ້ວກະ ຂ້ອຍໃສ່ຂັນນັ້ນກໍໄດ້ ວັນຈັນເນາະ ເອີ ວັນຈັນ ມີແນວນັ້ນເນາະ ກະໄດ້ອຶດຢາກ. ເອົາແຕ່ນ້ຳຫວານໃສ່ ເພາະວ່ານ້ຳເປົ່າບໍ່ໄດ້ໃສ່ແລ້ວ ມັນເຕັມເລີຍ. ດຽວຕົວມັນຫຼົ່ນມັນບາດໄວ້ກິນ. ລອດ ລອດ ໂດຍ ໂດຍ ລຽບ ມັນບໍ່ເຂົ້າກັນນະ ເປັນຫຍັງ? ມັນລວມ ຢູ່ກະຕິມັນຫຼຸດ ຢູ່ອັນນະ ແຕ່ລອງມັນໃຫ້ ຄັນເດ້ ຄັນໃນຫ້ອງມັນກໍ ແຕ່ມັນເຕັມ ເຕັມ ຜູ້ປະກອບອັນນີ້ເດ້ ຫູອັນນີ້ ໃສ່ໄວ້ນີ້ ຫູຕົວນີ້ ນີ້ປຸບ ຄູ່ນະ ຫຼຸດບໍ່? ໄດ້ແລ້ວເດີ ເອົາໄປຖືຈົມກົ້ນມັນນະ ເອົາໄປໜ້ອຍໄດ້ບັນທັດ ແຕ່ຂອງນັ້ນເນາະ ຂອງຫວຽດ ແຕ່ຂອງໄທເໝັນຫຼາຍ ໄປແມັກໂຄຊື້ມາໄວ້ ໃສ່ປະມານນີ້ ນີ້ມັນ ຄືນີ້ຈັ່ງຈົກເຂົ້າໃສ່ພີ່ນ້ອງເອີຍ. ລອຍ ລອຍດຽວ ຈົກໄວ້ພຸ້ນ. ໃສ່ເຂົ້າກໍເຕັມແລ້ວນີ້ພີ່ນ້ອງເອີຍ ຕົ້ມກໍເຕັມ ເຮົາບໍ່ໄດ້ຫໍ່ເລີຍເນາະ ນີ້ກໍຕົ້ມເລີຍ. ນີ້ກໍພໍລະພີ່ນ້ອງເອີຍ ຫຼາຍຢ່າງເຕີບເລີຍ. ໄດ້ຕົວໃດກໍຫຍິບເອົາເລີຍພີ່ນ້ອງເອີຍເນາະ ຄືກັນເບິດ ຕຽມແບບດຽວກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຕະກ້າ. ຊິເອົາເສື່ອນ້ອງເຈນນີ້ເດ້. ພີ່ນ້ອງເນາະ ແລ້ວລະເດີພີ່ນ້ອງເດີ ມີແຕ່ລໍອັນເຂົ້າມື້ອື່ນເຊົ້າເນາະ ໜຶ້ງເຂົ້າແລ້ວກະເຮົາຊິມາຈົກໃສ່ ນ້ອງກະຈົກໃຫ້ຢູ່ວັດເນາະ. ຄືຊິແບບຫາຍໃຈແບບຈັກເປັນຈັ່ງໃດພີ່ນ້ອງເນາະ. ມື້ເວັນນີ້ກິນລາບເນື້ອ ລາບເນື້ອມື້ເວັນນີ້ຕອນເຊົ້າ ມື້ເວັນເນາະ ຕອນເຊົ້າກັບປາຕູນະພີ່ນ້ອງ ກິນແລ້ວກະເພາະຂຶ້ນ ແໜ້ນຫົວຄໍເບິດມື້ ວ່າຊິເອື້ອມກໍບໍ່ເອື້ອມ ວ່າຊິຫຍັງກໍບໍ່ ອັນນັ້ນນະ ແຕ່ຄືມີຫຍັງແບບຄາຄໍຈຸດູຢູ່ຫັ້ນນະ ແບບກິນນ້ຳລົງໄປ ມັນກໍຄືວ່າຫຼຸດໆລົງໄປແລ້ວ ພໍນັ້ນຕຶກຂຶ້ນມາອີກນະ ຫາຍໃຈຜືດບາດນີ້. ໄປພີ່ນ້ອງເນາະ ຄລິບນີ້ກໍມາບຸນນຳກັນເດີພີ່ນ້ອງເດີ ກັບທີມງານລາວໃຕ້ ຮອບນີ້ເນາະ ເຂົ້າພັນສາແລ້ວເນາະ ບ້ານເຮົາ. ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ຂອບຄຸນຂອບຄຸນເບິດສູ່ຜູ້ສູ່ຄົນເດີເນາະ. ໄປໆ ມາເບິ່ງບັນຍາກາດມື້ອື່ນເນາະພີ່ນ້ອງ ຈະເປັນຈັ່ງໃດ. ບ່າວຕຽງກໍໄປລະ ໄປຫານ້ຳໃນລະພີ່ນ້ອງ ເມື່ອຍ ເຈັບຫົວພຸ້ນລະເນາະ ຕື່ນເຊົ້າອີກ ມື້ອື່ນມື້ຮືກໍຕື່ນເຊົ້າອີກ. ໄປ ໄປແລ້ວເດີປ້າລຸງເດີ ສະບາຍດີ ແລະ ສະຫວັດດີ.